ນຄວາມສະຫງົບເມືອງຊະນະຄາມ ພົບຢາໄອສ໌ຫົກເປົາຢູ່ໃນເຮືອຈອດຢູ່ແຄມນ້ຳຂອງ, ຜູ້ກະທຳຜິດເອົາຕົວຫຼົບໜີ. ປ້ອງກັນຄວາມສະຫງົບແຂວງວຽງຈັນລາຍງານວ່າ ວັນທີ 13 ມິຖຸນາ 2026 ເວລາ 22 ໂມງ, ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນຄວາມສະຫງົບເມືອງຊະນະຄາມ ແຂວງວຽງຈັນ ພົບວັດຖຸຕ້ອງສົງໄສວ່າແມ່ນສິ່ງທີ່ຜິດກົດໝາຍ ຫຸ້ມຫໍ່ດ້ວຍຖົງຢາງໃຫຍ່ສີດຳ ຂຽນດ້ວຍສະກອດໃສ ຈຳນວນຫົກເປົາ ຢູ່ໃນເຮືອ ຈອດຢູ່ແຄມນ້ຳຂອງ, ແຕ່ບໍ່ພົບເຫັນເຈົ້າຂອງ. ຈາກນັ້ນ, ເຈົ້າໜ້າທີ່ຈຶ່ງໄດ້ນຳເອົາວັດຖຸຕ້ອງສົງໄສດັ່ງກ່າວ ຂຶ້ນມາກອງບັນຊາການປ້ອງກັນຄວາມສະຫງົບເມືອງຊະນະຄາມ ແລະ ໄດ້ກວດກາເບິ່ງ ຈຶ່ງຮູ້ວ່າແມ່ນຢາເສບຕິດປະເພດຢາໄອສ໌ທັງໝົດຈຳນວນຫົກເປົາ, ນ້ຳໜັກລວມ 278 ກິໂລກຣາມ ມາເກັບຮັກສາໄວ້ຢູ່ກອງບັນຊາການປ້ອງກັນຄວາມສະຫງົບເມືອງຊະນະຄາມ. ສ່ວນເປົ້າໝາຍແມ່ນເອົາຕົວຫຼົບໜີ. ປັດຈຸບັນເຈົ້າໜ້າທີ່ພວມເກັບກຳຂໍ້ມູນຫຼັກຖານ ພ້ອມທັງຕິດຕາມເປົ້າໝາຍຜູ້ກະທຳຜິດມາຮັບໂທດຕາມລະບຽບກົດໝາຍ.